ດີພໍ່ແມ່ພີ່ນ້ອງເນາະ ສູ່ສູ່ຄົນເນາະ. ມື້ນີ້ພົບພໍ້ກັບບ່າວທອງສະໝຸດເຊັ່ນເກົ່າເຊັ່ນເຄີຍເນາະພີ່ນ້ອງ. ວ່າແຕ່ວ່າມື້ນີ້ມາເປີດຄລິບຢູ່ເຊກະໝານເນາະພີ່ນ້ອງ. ລົງໄປອາບເນາະພີ່ນ້ອງ. ຫຼັງຈາກບໍ່ໄດ້ຖ່າຍຄລິບດົນແທ້ດົນວ່າເນາະພີ່ນ້ອງ. ບໍ່ໄດ້ຖ່າຍຄລິບເນາະພີ່ນ້ອງ ແບບວ່າມີວຽກແດ່ ມີວຽກຫຼາຍແດ່ເນາະພີ່ນ້ອງ ເລີຍບໍ່ໄດ້ຖ່າຍຄລິບເນາະພີ່ນ້ອງ. ຖ່າຍແລ້ວກະບໍ່ພໍໄດ້ໄປຕັດຕໍ່ເນາະພີ່ນ້ອງ. ຢູ່ໄຮ່ຢູ່ນາ ກະເລີຍວ່າບໍ່ມີຟືນມີໄຟເນາະ. ເຮັດວຽກເມື່ອຍແດ່ ກະເລີຍວ່າບໍ່ໄດ້ຖ່າຍຄລິບເນາະພີ່ນ້ອງ. ມື້ນີ້ກະເລີຍມີເວລາແດ່ ເລີຍຖ່າຍຄລິບເນາະພີ່ນ້ອງ. ຈັ່ງໃດກະຄິດຮອດພີ່ຮອດນ້ອງແຫຼະ ສູ່ຜູ້ສູ່ຄົນເນາະພີ່ນ້ອງ. ຈັ່ງໃດກະຢ່າລືມກົດໄລກົດແຊເດີພີ່ນ້ອງເດີ ກົດຕິດຕາມພີ່ນ້ອງ. ມື້ນີ້ຢູ່ເຊກະໝານເນາະພີ່ນ້ອງ ນ້ຳບົກແຫ້ງເນາະພີ່ນ້ອງ ນ້ຳເຊກະໝານ ຈົນວ່າຊິຂາດບັ້ງເບິດເນາະພີ່ນ້ອງ. ນ້ຳເຊກະໝານເນາະ ເຂົາຕັນຫາເຂື່ອນເນາະພີ່ນ້ອງ ຕັນເຂື່ອນ ນ້ຳກະເລີຍບົກເນາະພີ່ນ້ອງ. ບາງຄົນກະຊິຮູ້ເນາະ ເຊກະໝານ ບາງຄົນກະບໍ່ຮູ້ເນາະ. ເຊກະໝານຢູ່ແຂວງອັດຕະປືເນາະພີ່ນ້ອງ ເມືອງໄຊເສດຖາ. ອັນນີ້ຢູ່ບ້ານແກ້ງໃຫຍ່ເດີພີ່ນ້ອງເດີ. ໄປພີ່ນ້ອງ. ຢູ່ດີຢູ່ເນາະພີ່ນ້ອງ. ອາໂທ້ ນ້ຳບົກເບິດເນາະພີ່ນ້ອງ. ອຳລາຍມັນຊ່ວຍສ້າງເນາະ ນ້ຳກະເຕັມຕະພັງເລີຍເນາະ. ເຂົາເອົາປາຫຼາຍເນາະພີ່ນ້ອງ. ອັນນີ້ບົກເຫິງເລີຍເນາະ ປາກະຢາກເບິດເລີຍເນາະພີ່ນ້ອງ. ໄປເລາະເບິ່ງເນາະພີ່ນ້ອງ ບັນຍາກາດນ້ຳເຊກະໝານບົກແຫ້ງເນາະພີ່ນ້ອງ. ເປັນຈັ່ງໃດພີ່ນ້ອງ ສວຍງາມຢູ່ບໍ່? ວິວນ້ຳຄືບົກແຫ້ງເນາະພີ່ນ້ອງ. ເຂົາຕັນໜ້າເຂື່ອນ ນ້ຳກະເລີຍບົກເນາະພີ່ນ້ອງ. ອັນນີ້ເຂົາຕັນແຕ່ດົນແລ້ວນີ້ ເກືອບຊິໄດ້ທິດແລ້ວພີ່ນ້ອງ ເຂົາຍັງບໍ່ທັນໄດ້ປ່ອຍ. ໂອ້ ນ້ຳບົກແຫ້ງຂະໜາດ. ນ້ຳຍັງໜ້ອຍດຽວເລີຍນະ ໄຫຼໜ້ອຍໜຶ່ງພີ່ນ້ອງ. ກ່ອນເທື່ອນີ້ ໂອ້ ປາຫຼາຍເດ້ພີ່ນ້ອງ. ອາກາດມື້ນີ້ກະຊິຄຶ້ມໆນີ້ເນາະພີ່ນ້ອງ. ໂອ້ຍ ຄືຊິຕົກນີ້ນະພີ່ນ້ອງ. ຄືນນີ້ກະຮ່ຳແດ່ໜ້ອຍໜຶ່ງເນາະພີ່ນ້ອງ. ວ່າມັນຕົກນີ້ເນາະພີ່ນ້ອງ ພໍໄດ້ປູກມັນຕົ້ນເນາະພີ່ນ້ອງ. ປາດໂທ້ ນ້ຳບົກໄດ້ບົກດີເນາະພີ່ນ້ອງ. ໃສຢູ່ໄດ໋ເນາະພີ່ນ້ອງ.